ເພິ່ນ. ສະບາຍດີລະ? ສະບາຍດີ. ນີ້ ລູກບໍ່ນອນນຳເປນະ? ແມ່ນ. ລູກເນາະ. ສາວລູກໜຶ່ງຕົວນີ້ນະ. ແມ່ນ. ອໍ ບໍ່ແມ່ນລູກສອງເນາະ? ບໍ່. ລູກໜຶ່ງ. ອັນນີ້ດົນແລ້ວບໍ່ໄດ້ມາຫານ້ອງ ໄປຕັ້ງແຕ່ມື້ງານດອງມື້ນັ້ນເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີ. ສະບາຍດີພີ່ໆນ້າໆ ທີ່ເຂົ້າມາໃຫ້ກຳລັງໃຈບ່າວໄຊສະຕູດິໂອ. ມື້ນີ້ບ່າວໄຊຢູ່ທີ່ລະຫວ່າງທາງທຸກຄົນ ຫ້ວຍສະຫຼອຍທຸກຄົນ ກໍຄືຫ້ວຍນີ້ແຫຼະ ກໍຄືອັນນ່າ ຊາວບ້ານເຂົາສັນຈອນໄປມາກະຊິລຳບາກແດ່ຖ້າໜ້າຝົນ ເພາະວ່ານ້ຳມັນຖ້ວມບ່ອນນີ້ນະ. ມື້ນີ້ຂ້ອຍຊິພາພໍ່ແມ່ພີ່ນ້ອງໄປຊົມວິຖີຊີວິດໝູ່ບ້ານໃນຫຸບເຂົາ ໝູ່ບ້ານທີ່ບໍ່ມີສັນຍານອິນເຕີເນັດ ວ່າຊິເປັນແນວໃດມື້ນີ້ ຈະມີສາວໆໃຫ້ພີ່ໆນ້າໆໄດ້ຮັບຊົມຢູ່ບໍ່? ວ່າຕອນນີ້ຂ້ອຍຢູ່ລະຫວ່າງທາງທຸກຄົນ. ອັນນີ້ມາອັບເດດບັນຍາກາດກໍຄືທຳມະຊາດອັນງົດງາມທຸກຄົນເດ້. ມາທີ່ນີ້ລົມພັດວອຍໆ ເຢັນຢູ່ເດ້ທຸກຄົນເດີມື້ນີ້. ກະແດດຢູ່ ແຕ່ວ່າລົມພັດມັນເຢັນໆ. ນີ້ແຫຼະທີ່ເວລາຝົນຕົກມາ ເຂົາເຈົ້າສັນຈອນອອກເມືອງກໍຊິຍາກແດ່ ເພາະວ່າຈຸດນີ້ນ້ຳມັນຈະຖ້ວມເລີຍເດ້ ຖ້າໜ້າຝົນ. ນ້ຳມັນຈະລົ້ນນີ້ເລີຍ ຖ້າຝົນຕົກແຮງນີ້ຄືແບບໄປບໍ່ໄດ້ ກະແສນ້ຳມັນພັດແຮງອີ່ຫຼີ. ປູປານານ້ຳນີ້ຍັງເຫັນຢູ່ ເຫັນມັນລອຍລ່ອງຢູ່. ຖ້າໃສ່ມອງໃສ່ຫຍັງນີ້ ໂອ້ຍ ປານີ້ພໍໄດ້ກິນໄດ້ທຸກຄົນເອີຍ ຖ້າຜູ້ໃດຂະຫຍັນເຮັດມັນຂຶ້ນມາແມັບມາແມັບຢູ່. ໄປ ຈັ່ງໃດກໍໄປຮັບຊົມວິຖີຊີວິດສາວໆໝູ່ບ້ານໃນຫຸບເຂົາ. ບ່າວໄຊວ່າຊິເຂົ້າໄປບ້ານຕາເລ່ງທຸກຄົນ ພາທຸກຄົນໄປຊົມວິຖີຊີວິດສາວລາວໃນຫຸບເຂົາ. ມື້ນີ້ມາຄົນດຽວ. ໄປທຸກຄົນ. ຕອນນີ້ຮອດບ້ານສະເວີແລ້ວນະທຸກຄົນ. ອັນນີ້ກໍຄືບ້ານສະເວີນະ ໝູ່ບ້ານສາວຂາວສາວງາມ ສາວງາມບ້ານປ່າ. ບ້ານສະເວີນີ້ກໍມີແຕ່ຜູ້ເປັນຕາຮັກຕາແພງນະ ຜິວພັນດີນະ ສາວບ້ານສະເວີນີ້ກໍມີຂວັນໃຈ FC ຝັ່ງໄທຫຼາຍຄົນເລີຍ. ອັນນີ້ກໍຄືບ້ານສະເວີ. ດຽວເຮົາມາຮອດນີ້ ເຮົາຈະລ້ຽວຊ້າຍມືນະ ສຳລັບບ້ານຕາເລ່ງ. ຖ້າຫາກຜູ້ໃດມາບ້ານສະເວີ ຢາກໄປບ້ານຕາເລ່ງ ອັນນີ້ຈະລ້ຽວຂວາມືທຸກຄົນ. ນີ້ ອັນນີ້ກໍຄືທາງໄປບ້ານຕາເລ່ງ. ດຽວເຮົາຊິພາທຸກຄົນໄປຊົມສາວລາວໝູ່ບ້ານໃນຫຸບເຂົາ ໝູ່ບ້ານທີ່ບໍ່ມີອິນເຕີເນັດ. ຖ້າຫາກຢາກຫຼິ້ນໂທລະສັບກໍຕ້ອງປີນພູເຂົາໄປລົມຜູ້ບ່າວຢູ່ເທິງພູເຂົາພຸ້ນແຫຼະ. ແຕ່ຖ້າຈະເປັນບ້ານບ່າວໄຊກໍຄືຊິບໍ່ໄດ້ອັນນ່າ ຜູ້ບ່າວນຳໂທລະສັບດອກ ຊິໄດ້ຜູ້ບ່າວຕອນຂຶ້ນໄປຫຼິ້ນໂທລະສັບນີ້ແຫຼະ. ອັນນີ້ກໍຄືເສັ້ນທາງເຂົ້າໝູ່ບ້ານເຂົາເຈົ້າເດີ. ເສັ້ນທາງນີ້ຈະບໍ່ມີລົດໃຫຍ່ເຂົ້ານະ ຈະມີສະເພາະແຄ່ລົດມໍໄຊ ເພາະວ່າລົດກະບະນີ້ມັນເຂົ້າຍາກ ແລ້ວກະສ່ວນຫຼາຍຈະບໍ່ຄ່ອຍມີດ້ວຍຊ້ຳ ຈະບໍ່ມີເລີຍ. ຈະມີບາງເທື່ອກໍລົດໄຖ ລົດໄຖຊິງ ລົດກະບະຈະບໍ່ຄ່ອຍມີແຖວນີ້ເລີຍ. ທຸກຄົນສັງເກດໂລດ ບໍ່ເຫັນ. ຂະໜາດລົດໄຖກໍບໍ່ຄ່ອຍໄດ້ວິ່ງ ສ່ວນຫຼາຍເຂົາເຈົ້າອອກເມືອງກໍຈະມີແຕ່ລົດມໍໄຊນີ້ແຫຼະ ຫຼືວ່າລົດຈັກ. ເບິ່ງເສັ້ນທາງ ຜູ້ໃດຢາກເອົາລົດກະບະເຂົ້ານະ. ຖ້າຜູ້ໃດບໍ່ເຄີຍໄປກໍອາດຈະແບບວ່າບໍ່ຮູ້ດ້ວຍຊ້ຳວ່າມັນມີໝູ່ບ້ານ ຄ້າຍໆແບບທາງອອກໄຮ່ອອກສວນນີ້ແຫຼະ. ເສັ້ນທາງເດີທຸກຄົນເດີ FC ຜູ້ໃດຢາກມາຫຼິ້ນມາແອ່ວເບິ່ງເອົາເດີເສັ້ນທາງ. ແຕ່ວ່າແຮງເລິກແຮງງາມ ສາວໆນີ້ແຮງຕາຮັກຕາແພງຫຼາຍ. ອັນນີ້ບ່າວໄຊຊິພາທຸກຄົນໄປຫຼິ້ນນຳນ້ອງຫວານນະ. ມີ FC ຄົນໜຶ່ງບອກໃຫ້ບ່າວໄຊໄປຖ່າຍ ໄປເບິ່ງວິຖີຊີວິດນ້ອງເພິ່ນແດ່ ຢາກເບິ່ງຢາກເຫັນ. ສາວຫວານນີ້ກໍເປັນຄົນໜຶ່ງທີ່ແບບວ່າໜ້າສົງສານ ແລະກໍໜ້າເອັນດູທີ່ສຸດນະ ສຳລັບນ້ອງຫວານນະ ເພາະວ່ານ້ອງເພິ່ນເປັນລູກອັນນ່າກຳພ້າ ບໍ່ມີພໍ່ ແລະກໍບໍ່ມີແມ່ ຈະອາໄສອັນນ່າຢູ່ກັບນ້າສາວຄົນໜຶ່ງ. ນ້ອງຫວານນີ້ກໍເປັນຄົນໜ້າເອັນດູ ແລະກໍສົງສານອີ່ຫຼີນະ ເພາະວ່າຖ້າເປັນຄົນອື່ນເຂົາກໍທຸກຍາກຢູ່ ແຕ່ວ່າຍັງມີພໍ່ມີແມ່ນະ ແຕ່ວ່ານ້ອງຫວານເພິ່ນນີ້ເປັນລູກກຳພ້າ ຢູ່ກັບນ້າສາວທຸກຄົນ ບໍ່ມີພໍ່ບໍ່ມີແມ່ເລີຍ ອາໄສຢູ່ກັບນ້າສາວ. ມາເບິ່ງວິຖີຊີວິດນ້ອງແລ້ວກໍໜ້າສົງສານນະທຸກຄົນ ໜ້າເອັນດູສຸດໆເລີຍລະ. ນີ້ທາງເຂົ້າໝູ່ບ້ານນ້ອງເຂົາ. ຄືສາວນິງກະໜ້າສົງສານຄືກັນ ແຕ່ວ່ານ້ອງມີພໍ່ມີແມ່ຄົບຫັ້ນນະ ເປັນຄອບຄົວທີ່ຍັງເປັນແບບສົມບູນຢູ່ ກະ ແຕ່ວ່າສາວຫວານນີ້ບໍ່ມີພໍ່ບໍ່ມີແມ່ ໂອ້ຍ ແລ້ວກະນ້ອງກະຄືວ່າແຫຼະ ເງິນກະຫາໄດ້ກະຄືໄດ້ໃຊ້ ຫາບໍ່ໄດ້ກະຄືບໍ່ໄດ້ໃຊ້ນັ້ນແຫຼະທຸກຄົນເອີຍ. ໜ້າເອັນດູອີ່ຫຼີນະ ສຳລັບນ້ອງຫວານນະ. ນີ້ລະຫວ່າງທາງເຂົ້າໝູ່ບ້ານ. ເດີນທາງນີ້ສະບາຍຢູ່ທຸກຄົນເນາະ ເພາະວ່າມັນບໍ່ມີລົດໃຫຍ່ແລ່ນຫັ້ນນະ ມັນມີແຕ່ລົດຈັກເຂົາວິ່ງກັນ ລົດຈັກກໍມີແຕ່ລົດຊາວບ້ານເຂົ້າອອກ ສັນຈອນເຂົ້າຕົວເມືອງ ເມືອງໜອງຫັ້ນແຫຼະ. ເສັ້ນທາງກໍຄ່ອນຂ້າງດີຢູ່ ເພາະວ່າລົດໃຫຍ່ບໍ່ໄດ້ເຂົ້າ. ນີ້ ວິວໝູ່ບ້ານງາມໆ ອ້ອມຮອບດ້ວຍພູເຂົາທຸກຄົນ. ລະຫວ່າງທາງກະມີຊາວບ້ານເຂົາເຮັດໄຮ່ເຮັດສວນ. ຊ່ວງນີ້ກະຊ່ວງລະດູເຂົາໃກ້ສັກເຂົ້າໄຮ່ແລ້ວ ແຕ່ວ່າຝົນຍັງບໍ່ຕົກ. ບາງຄົນກະສັກແລ້ວໄດ໋ ບາງຄົນ ບາງຄົນກະຍັງບໍ່ໄດ້ສັກ ເສຍຫຍ້າຢູ່ກະມີ. ວິວງາມຂະໜາດເລີຍບ້ານນີ້. ດຽວຊິໄດ້ພໍ້ນ້ອງໆເຂົາຢູ່ບໍ່ ເພາະວ່າເຮົາບໍ່ໄດ້ນັດ ບ່າວໄຊບໍ່ໄດ້ມີຊ່ອງທາງຕິດຕໍ່. ຄັນເຫັນກໍຄືໄດ້ຖ່າຍ ຄັນບໍ່ເຫັນກໍໄດ້. ບ້ານຕະເລງ ບ້ານຕະເລງ ເມືອງໜອງ. ມື້ນີ້ມີລົດຈົກດິນມາ. ຮອດບ້ານແລ້ວທຸກຄົນ. ຄືເຮືອນຄົວຊາວເມັງ ເອື້ອຍເພິ່ນເຮັດຫຍັງ ໜຶ້ງເຂົ້າບໍ່? ຊິໜຶ້ງເຂົ້າຫຼືບໍ່ນີ້ນະ? ຍັງ. ອໍ ກໍດຽວວ່າຊິໜຶ້ງເຂົ້າ. ນີ້ເຮືອນຄົວບ່ອນເຮັດຢູ່ເຮັດກິນ ໜຶ້ງເຂົ້າ ເປົ່າໄຟ. ນີ້ມາດິນມາແອ່ນນຳຄົນງາມເພິ່ນ. ສະບາຍດີລະ? ສະບາຍດີ. ນີ້ ລູກບໍ່ນອນນຳເປນະ? ແມ່ນ. ລູກເນາະ. ສາວລູກໜຶ່ງຕົວະນີ້ນະ. ແມ່ນ. ອໍ ບໍ່ແມ່ນລູກສອງເນາະ? ບໍ່. ລູກໜຶ່ງ. ອັນນີ້ດົນແລ້ວບໍ່ໄດ້ມາຫານ້ອງ ໄປຕັ້ງແຕ່ມື້ງານດອງມື້ນັ້ນເນາະ. ແມ່ນ. ໄດ້ເຫັນກັນ. ມື້ນີ້ກໍເລີຍບ່າວໄຊມາດິນມາແອ່ນນຳນ້ອງເພິ່ນ. ເປັນຈັ່ງໃດມາມື້ນີ້ ສັກເຂົ້າໄຮ່ແລ້ວບໍ່? ຍັງ. ຍັງເນາະ. ສັກບໍ່ໄດ້ ມັນແດດ. ໂອ້ ຝົນບໍ່ຕົກ. ເສຍຫຍ້າບໍ່? ເສຍຫຍ້າ ຍັງບໍ່ໄດ້ເສຍ. ໂອ້ ແລ້ວແຫຼະເນາະ. ອໍ ເປັນໃດ ຫວ່ານກາແລ້ວບໍ່? ຍັງ ຍັງບໍ່ທັນຫວ່ານ ກາ. ກາກໍຍັງບໍ່ໄດ້ຫວ່ານເທື່ອ? ຍັງ. ໂອ້ ສະແດງວ່າຝົນຍັງບໍ່ຕົກເລີຍ. ບໍ່ໄດ້ຕົກ ແລ້ວບໍ່ມີນ້ຳເລີຍ. ໂອ້ ຕັ້ງແຕ່ອ້າຍມາມື້ນັ້ນຍັງບໍ່ໄດ້ຕົກບໍ່ຝົນ? ຍັງບໍ່ໄດ້ຕົກເລີຍ. ບ້ານເຮົາແລ້ງເລີຍເນາະປີນີ້. ຄືຊິບໍ່ໄດ້ດຳງ່າຍແລ້ວ. ເດືອນຫຍັງນີ້? ເດືອນ 6 ເດືອນ 7 ແລ້ວ. ເດືອນ 6 ເດືອນ 7 ແລ້ວແມ່ນ. ເດືອນ 7 ແລ້ວເນາະ. ຍັງບໍ່ໄດ້ເຮັດກາຢູ່. ຍັງ. ປີກາຍນີ້ເຮົາມາ ປີກາຍນີ້ໄດ້ກາແລ້ວເດ້. ໄດ້ກາແລ້ວປານນີ້. ອໍ ປີນີ້ບັດແຫ້ງແລ້ງເລີຍປີນີ້. ດິນນີ້ຍັງເປັນຜົງຢູ່ເລີຍ. ເປັນຜົງ. ຍັງບໍ່ມີໃຜໄຖຮູດເລີຍຊ້ຳເນາະ. ຍັງ. ອໍ ອັນເຂົ້າໄຮ່ກະຄົນສັກກະສັກແລ້ວເນາະ. ຄົນສັກກະສັກ ແຕ່ວ່າສັກບໍ່ໄດ້ຫຼາຍ. ອໍ ສັກແບບມັນຝົນບໍ່ຕົກເນາະ. ຝົນບໍ່ຕົກກະສັກບໍ່ໄດ້. ເສຍດາຍແຫຼະ ຄັນສັກກະຢ້ານມັນບໍ່ອອກ ຈັກໜ້ອຍ ກະມັນບໍ່ໄດ້ອອກ ມັນຕາຍ. ແມ່ນ ໄດ້ສັກໃໝ່ອີກ. ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງມິງນະທຸກຄົນເດີ ເປັນສາວລູກຕິດ ສາວງາມໃນຫຸບເຂົາ. ໝູ່ບ້ານນີ້ບໍ່ມີສັນຍານດອກ ຖ້າບໍ່ໄດ້ຢາກລົມໂທລະສັບນີ້ກໍ ໂອ້ຍ ຂຶ້ນໄປກໍເມື່ອຍນຳເສັ້ນທາງແຫຼະ. ຖ້າຍາມຝົນນີ້ແລ້ວເລີຍເນາະ. ແມ່ນ. ບໍ່ມີໝ່ອງຢູ່ເດ້. ບໍ່ມີໝ່ອງຢູ່. ຝົນຕົກກໍຫຼິ້ນໂທລະສັບບໍ່ໄດ້ແລ້ວ ກໍປິດໄວ້ແຫຼະ. ແບບຝົນຕົກສ່ຳໃດສ່ຳໜຶ່ງກໍຟ້າຮ້ອງກໍບໍ່ກ້າຫຼິ້ນອີກເນາະ. ບໍ່ກ້າຫຼິ້ນອີກ ຟ້າຮ້ອງ. ເພາະວ່າມັນຢູ່ສູງເດ້. ມື້ນີ້ເຮົາມາກະ ນ້ອງເພິ່ນກະໃຈດີ ນັ່ງຫຼິ້ນ ບໍ່ໄດ້ໄປທາງໃດເນາະ. ບໍ່ໄດ້. ອໍ ສ່ວນຫຼາຍແດດກະ ຄັນໄປກະໄປແຕ່ຕອນເຊົ້າເນາະ. ອໍ ຢາກໄດ້ຮັບລູກເພິ່ນໄດ້ເດີ ດື້ຂະໜາດ ດື້ບໍ່ໄດ້ເວົ້າ. ຜູ້ໃດໃຫຍ່ພຸ້ນແຫຼະເນາະ ຈຶ່ງໄດ້ຜົວ. ຄັນເອົາຕອນນີ້ວ່າຢ້ານເຂົາບໍ່ແພງລູກເນາະ. ຄັນເຂົາແພງລູກກໍໄຄຢູ່ດອກ ຢ້ານເຂົາວ່າຢາກໄດ້ແຕ່ແມ່ແລ້ວ. ບາງຄົນກໍຮັບລູກເຮົາໄດ້ກໍໄຄຢູ່ດອກເນາະ. ຕອນໃໝ່ໆເຂົາກໍແພງຢູ່ເນາະ. ບາງຄົນເດ້ ບ່າວໄຊເຄີຍເຫັນໄດ໋ເນາະ. ແມ່ນ. ຕອນແລກກໍແພງຫັ້ນແຫຼະ. ຕອນແລກໆກໍແພງ ແລ້ວຕໍ່ໄປກໍ ຕໍ່ໄປແລ້ວກໍ ລູກເຈົ້າລູກຂ້ອຍ. ແຍກກັນແລ້ວເນາະ. ຊື້ກໍຢາກຊື້ໃຫ້ລູກເຈົ້າຂອງແລ້ວ ລູກເຮົາບໍ່ຢາກໃຫ້ແລ້ວ. ນີ້ ບາງຄົນໄດ໋ ຖ້າບາງຄົນກໍຮັບໄດ້ກໍດີຄືກັນເນາະ. ແບບວ່າ ບໍ່ວ່າໃຫ້ສະເໝີເກີນໄປເນາະ. ຂຶ້ນກັບວາສະໜາເຮົາຫັ້ນແຫຼະ. ແມ່ນ. ບາງຄົນກໍເຫັນບາງຄົນແບບເຂົາຮັກກັນ ເຂົາຮັກອີ່ຫຼີເດ້. ແມ່ນ ບາງຄົນກໍຮັກສ່ຳລູກຕົວເອງກໍມີ. ບາງຄົນ ແຕ່ສ່ວນຫຼາຍນີ້ ເທົ່າທີ່ບ່າວໄຊເຄີຍເຫັນນີ້ ຕອນແລກນີ້ກໍມັກຢູ່ດອກ ສາວມີລູກນີ້ ຮັບໄດ້ເບິດ ບັດແລ້ວບັດວ່າ ບັດເອົາກັນແລ້ວກໍ ບັດແຕ່ງໄປມາແລ້ວ ບັດວ່າໃຫ້ເຂົາມາສົ່ງລູກເຂົາອີກ ບໍ່ຢາກໄດ້ອີກບັດນີ້. ຄືນ້ອງເພິ່ນນີ້ກໍອາຍຸຈັກປີແລ້ວແມ່ນເຈົ້ານະ? 23 ປີແລ້ວເນາະ. ລູກເຈົ້າຈັກປີແລ້ວບັດນີ້? 3 ປີປາຍແລ້ວ. 3 ປີປາຍແລ້ວໄດ໋ທຸກຄົນເດ້. ຊື່ນ້ອງມິງເດີ. ຖ້າໃຜຢາກມາຫຼິ້ນມາແອ່ນ້ອງກໍມາໄດ້. ນ້ອງວ່າກໍບໍ່ໄດ້ໄປວຽງແລ້ວ ບໍ່ໄດ້ໄປຫາເງິນແລ້ວບັດນີ້. ຂາອີ່ພໍ່ບໍ່ສະບາຍອີກເນາະ. ອໍ ກໍຄືປີນີ້ກໍຢ້ານແຕ່ຢູ່ເຮັດນາແຫຼະເນາະ. ເອົາ ທຸກຄົນ ອັນນີ້ຄືສາວລູກຕິດໄດ໋. ບັດນີ້ ຊຸມື້ນີ້ຫາເງິນທາງໃສລ້ຽງລູກບັດນີ້? ບໍ່ໄດ້ໄປທາງໃດ. ເຮັດໃດຈຶ່ງມີເງິນໃຫ້ຄ່າຂະໜົມລູກລະບັດນີ້? ບໍ່ມີທາງໄປ. ບໍ່ມີທາງໄປແລ້ວເນາະ. ຄັນໄປກໍມີໃຜຢູ່ນຳລູກແລ້ວເນາະ. ອໍ ຢູ່ຊື່ໆແລ້ວ. ລູກກໍລູກດື້ຊ້ຳ. ຄັນເຈົ້າໄປນີ້ລູກຢູ່ກັບອີ່ພໍ່ບໍ່? ແມ່ນ. ອໍ ແລ້ວກໍລຸງປ້າເພິ່ນ. ອໍ ດຽວນີ້ໄປບໍ່ໄດ້ແລ້ວເນາະ. ແມ່ນ. ອໍ ບໍ່ສະບາຍ ເລີຍໄປບໍ່ໄດ້. ອໍ ບໍ່ສະບາຍ ບໍ່ສະບາຍ. ໂອ້ ເວົ້າລາວກໍເປັນໄດ້ນີ້. ກິນເຂົ້າແລ້ວບໍ່? ໄດ້ຫຍັງກິນເຂົ້າມື້ນີ້ນະ? ບໍ່ມີແນວກິນ. ບໍ່ມີແນວກິນນະເນາະ. ໄປຫາກິນບັກຫາລູກ ກໍໄດ້ວ່າໄປຫາຊ້ອນຫາຫຍັງ ບໍ່ມີບໍ່ບາດ? ບໍ່ມີ ນ້ຳມັນແຫ້ງ. ອໍ ເອົ້າ ນີ້ດາວເຢັນເຈົ້ານະ. ເອົ້າ ຂອບໃຈເດີ ຂອບໃຈ ຂອບໃຈເດີ ເດີ. ອັນນີ້ສາວລູກຕິດ ຖ້າຜູ້ໃດຮັບລູກນ້ອງໄດ້ກໍມາຫາໂລດ. ເຂດນີ້ຄ່າດອງບໍ່ແພງດອກ ເຂົາແຕ່ງ. ນ້ອງເວົ້າວ່າຄ່າດອງຜ່ອນໄດ້ ຜ່ອນໄດ້ ແຕ່ຂໍແຕ່ຢ່າປະຢ່າຖິ້ມລູກເນາະ ຮັກແພງລູກນັ້ນແຫຼະທຸກຄົນເອີຍ. ເອົາ ນີ້ເບິ່ງ ຮອດແລ້ວ 10 ປີ ຍັງເນາະ ບໍ່ຮອດເນາະ 3 ປີປາຍເນາະ. ແຕ່ວ່າເປັນໄດ້ນີ້ ແວະໆຊິ. ພໍລະ ເອີ ຊື່ແນວໃດລູກນີ້ນະ? ຊື່ຊິນ ຊື່ຊິນ. ແມ່ນ. ອໍ ຊື່ແທ້ນະ ສິດທະນາ ສິດທະນາເນາະ. ເຂົ້າໂຮງຮຽນແລ້ວບໍ່? ຍັງ ຍັງບໍ່ໄດ້ເຂົ້າ ປີນີ້ແຫຼະເນາະ. ແມ່ນ. ອໍ ພໍ່ເພິ່ນເອົາເມຍໃໝ່ແລ້ວບໍ່? ບໍ່ຮູ້ ບໍ່ຮູ້ຄືກັນເນາະ. ແມ່ນ ບໍ່ໄດ້ຕິດຕໍ່ຫາກັນ. ອໍ ເພິ່ນມາຢ້ຽມມາຢາມລູກຢູ່ບໍ່ ຕັ້ງແຕ່ປະກັນນີ້? ບໍ່ ບໍ່ໄດ້ມາເລີຍ ບໍ່ໄດ້ມາເລີຍເນາະ. ເຈົ້າບໍ່ໃຫ້ເພິ່ນມາບໍ່ ຫຼືວ່າເພິ່ນບໍ່ຢາກມາເອງ? ລາວບໍ່ຢາກມາເອງ ລາວບໍ່ຢາກມາເອງເນາະ. ແມ່ນ. ໃສມີເມຍໃໝ່ແລ້ວ. ສ່ວນຫຼາຍເຂດນີ້ເຂົາປະປຶບເອົາປັບໄດ້. ແມ່ນ. ເອົາໄວ້ ຜູ້ຍິງນີ້ກະຄັນອາຍຸຫຼາຍແລ້ວກະຈັ່ງຫາຍາກແດ່ຜົວກະ. ເອົາ ເຢັນໄປເຢັນມາ ກິນໝົດບໍ່ບັດນີ້? ເຂດນີ້ສ່ວນຫຼາຍແຕ່ງງານຕັ້ງແຕ່ອາຍຸ 17 ພໍດີເນາະ ເຂົາເຈົ້າຈະແຕ່ງກັນ 16 17. ຄັນອາຍຸ 20 ແລ້ວກໍ ອາຍຸ 20 ແລ້ວກໍເຖົ້າ ເຖົ້າແລ້ວ ອາຍຸ 20 ປາຍແລ້ວ. ຫຼາຍ ເອົາກັນແລ້ວ ຕອນແລກກໍຮັກແພງກັນຢູ່ດອກ ບັດຍັງນ້ອຍ ບັດປາຕົກປາຕີແລ້ວ ບັດນີ້ບໍ່ໄດ້ຢູ່ຄອບຄົວ ແລ້ວກໍເລີກກັນ ແລ້ວກໍເປັນແມ່ຮ້າງແລ້ວເນາະ. ແມ່ນ. ບາງຄົນບັດຜົວ ສ່ວນຫຼາຍຜົວບໍ່ຢູ່ເນາະ. ຜົວບໍ່ຢູ່ ອໍ ຜົວມັກໄປຫຼິ້ນ. ອໍ ເອົາ ທຸກຄົນ ນີ້ທີ່ຊີວິດສາວເຂດນີ້ນະທຸກຄົນນະ. ສ່ວນຫຼາຍເຂົາເຈົ້າເປັນແມ່ຮ້າງກໍອາຍຸຍັງນ້ອຍໆ ບາງຄົນນະ. ຄືບ້ານຕະກໍທີ່ອ້າຍໄປຖ່າຍກໍ 15 ປີເປັນແມ່ຮ້າງເລີຍ. ປາດ ແຕ່ວ່າເອົາຜົວຈັກປີ? ນ້ອງເພິ່ນເວົ້າວ່າ 14 ປີ. ປາດ ແມ່ນ ເອົາຜົວຕັ້ງແຕ່ 15 16 ກໍເປັນແມ່ຮ້າງແລ້ວ. ເອົາໄປລະ ເຂົາເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ບາງຄົນກໍເຂົ້າ ບາງຄົນກໍບໍ່ໄດ້ເຂົ້າ. ອໍ ກໍຄືສ່ວນຫຼາຍບ້ານເຮົານີ້ບໍ່ຄ່ອຍໄດ້ເຂົ້າໂຮງຮຽນເນາະ. ແມ່ນ. ກໍຄືໃຫຍ່ມາກໍສ້າງຄອບຄົວ. ແຕ່ວ່າເຈົ້າຮຽນຈົບ ມ.4 ພຸ້ນແລ້ວເນາະ. ແມ່ນ. ນ້ອງມິງກໍອ່ານໜັງສືເປັນໄດ໋ ຖ້າຜູ້ໃດຢາກແຊັດຫາກໍແຊັດໄດ້ເດ້. ຊື່ເພຈແນວໃດລະ? ມິງມິງ ພາສາອັງກິດ. ໂອ້ ມິງມິງເດີ ຊື່ພາສາອັງກິດ. ໄປຄົ້ນເອົາເດີທຸກຄົນເດີ ບ່າວໄຊບໍ່ມີເດີ ດຽວຈະໄປຫາຂໍນຳບ່າວໄຊ ບ່າວໄຊບໍ່ມີເດີ. ມື້ນີ້ກໍມາຢ້ຽມມາຢາມນ້ອງທຸກຄົນ ເພາະວ່າມື້ນັ້ນເຫັນບ່າວໄຊມາງານດອງ ກໍເລີຍມື້ນີ້ມາຫຼິ້ນມາແອ່ວນ້ອງຢູ່ເຮືອນ. ນ້ອງກໍບໍ່ໄດ້ໄປໃສດອກ ຄາລູກ ລູກກະລູກຊາຍກໍດື້ຊ້ຳ. ມາເດີ. ພໍແລ້ວ ພໍແລ້ວ. ແລ້ວແຫຼະ ຈະບໍ່ໄດ້ໄປຫາເງິນແລ້ວ ໄປຄິດຮອດລູກແລ້ວນີ້. ແຕ່ວ່າໄປປະໄວ້ນຳ ໄປປະຢູ່ເຮືອນຜົວ ໃຫ້ຜົວເບິ່ງ. ບໍ່. ເລີກກັນແລ້ວເນາະ. ເລີກກັນແລ້ວ. ບໍ່ຈັກວົນວາຍແລ້ວເນາະ. ຢູ່ໃຜຢູ່ມັນແລ້ວກໍຈົບ. ເຂົາລາວຊິມາສູ່ຄືນກໍບໍ່ເອົາແລ້ວເນາະ. ອໍ ຄັນແຕ່ມື້ນັ້ນໄຄຢູ່ເນາະ ມື້ນີ້ໄດ້ແລ້ວ. ຕ່າງຄົນຕ່າງຢູ່. ບໍ່ແມ່ນເຈົ້າມີຜູ້ໃໝ່ແລ້ວບໍ່? ຍັງບໍ່ມີ. ເຫັນວ່າ ບໍ່ມີໃຜເອົາ. ທຸກຄົນ ຕ້ອງຜູ້ໃດຢາກມາຫຼິ້ນມາແອ່ວນຳນ້ອງກໍມາໄດ້ ມາໄດ້ບໍ່? ບໍ່ ສາມີ ສົມມຸດ FC ຢາກມາຫຼິ້ນມາແອ່ວນຳກໍມາໄດ້ບໍ່? ມາໄດ້. ມາໄດ້ເນາະ. ເອົາ ທຸກຄົນ ນ້ອງກໍບໍ່ໄດ້ຂີ້ຄຸຍໄດ໋ ຝັ່ງໄທຝັ່ງລາວຢາກມາຫຼິ້ນກໍມາເດີ ຢູ່ບ້ານຕະເລງພີ້ແຫຼະ. ມາໄດ້. ແຕ່ວ່າໝູ່ບ້ານນີ້ກໍບໍ່ຄ່ອຍມີສັນຍານເນາະ. ແມ່ນ ບໍ່ມີ. ຖ້າຜູ້ໃດແຊັດມາກໍບໍ່ແມ່ນວ່າອັນນ່າ ບໍ່ແມ່ນຂີ້ຄຸຍດອກ ແມ່ນ ບໍ່ມີສັນຍານ. ບາງເທື່ອກໍຢາກຂຶ້ນໄປຫຼິ້ນກໍຄາລູກເນາະ ກາງຄືນກໍໄດ້ ລູກກໍຄັນຂຶ້ນໄປຫຼິ້ນໂທລະສັບກໍລູກກໍໄຫ້ຫາຍແລ້ວ. ອາດຈະຫຼິ້ນໂທລະສັບແດ່ ບໍ່ໄດ້ຫຼິ້ນແດ່ເນາະ. ນາຍ. ໄດ້ຫຍັງຫາຢູ່ຫາກິນໃຫ້ລູກລະບັດນີ້ນະ? ຫາຫຍັງໃຫ້ລູກກິນລະບັດນີ້? ຊື້ເອົາບໍ່? ຊື້ໝີ່. ອໍ ຊື້ໝີ່. ໄດ້ເງິນມາແຕ່ໃສລະບັດນີ້? ໄປຮັບຈ້າງບໍ່? ສະແດງ. ຈ້າງ. ໄປເຮັດງານຢູ່ວຽງໄດ້ຫຼາຍບໍ່ເງິນນະ? ບໍ່ໄດ້ຫຼາຍ. ອໍ ຍັງໄປ 2 ເດືອນຢູ່. ອໍ ອາດຈະໄປດົນເນາະ ອີ່ພໍ່ບໍ່ສະບາຍເນາະ. ແມ່ນ. ອໍ ພໍດີໄປປຸບແລ້ວກໍພໍ່ບໍ່ສະບາຍ. ອໍ ນີ້ລູກຊາຍເພິ່ນກໍເວົ້າເປັນໄດ໋. ປີໜ້າກໍໃຫຍ່ແລ້ວ ເຂົ້າໂຮງຮຽນແລ້ວ. ແມ່ນ. ມື້ອື່ນມື້ຮືນີ້ເຂົາເປີດໂຮງຮຽນກໍເຂົ້າໂຮງຮຽນແລ້ວ. ເດືອນ 8 ກໍເຕັມ 4 ປີແລ້ວ. ອໍ ເພິ່ນວັນເກີດເພິ່ນ. ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິໂຈະພຽງສ່ຳນີ້ທຸກຄົນ. ຖ້າຜູ້ໃດຢາກໄປຫຼິ້ນມາແອ່ວນຳນ້ອງກໍມາໄດ້ເດີ. ຖ້າຜູ້ໃດຢາກໃຫ້ບ່າວໄຊມາອັບເດດວິຖີຊີວິດນ້ອງອີກ ສາວບ້ານອັນນີ້ມີແຕ່ຜູ້ງາມໆໄດ໋ ສາວແມ່ຮ້າງ ສາວໂສດກໍມີເນາະ. ແມ່ນ. ຫຼາຍຂະໜາດເລີຍ. ຫຼາຍ. ສ່ວນຫຼາຍເຂົາເຈົ້າຈະໄປເຮັດວຽກຢູ່ວຽງແດ່ເນາະຊ່ວງນີ້. ເອົາ ທຸກຄົນ ຄລິບໜ້າພໍ້ກັນໃໝ່ເດີທຸກຄົນເດີ.